ຊື້ຢາສູບ ຊື້ນັ້ນຊື້ນີ້ ໄດ້ຮັງໜຶ່ງສອງຮັງກໍມາໃສ່ໃນນີ້. ໂດຍ. ນີ້ແຫຼະພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ. ນີ້ແຫຼະ ແລ້ວໄປເລື້ອຍໆ ຖືກມີໃຫ້ເພິ່ນຖ່າຍເລື້ອຍໆ ຖືກມີຜູ້ໃຫຍ່ໃຈດີ ບໍ່ແມ່ນວ່າຖ່າຍປຸບປັບຊິໄດ້ປຸບປັບໂລດ ມັນກໍຕ້ອງໃຊ້ເວລາເນາະ. ໂຕຄິດວ່າໄດ້ກໍຢູ່ທີ່ບຸນເຮົາຄືກັນ ຫຍັງຄືກັນ ໃຜຄືກັນ ຖ້າບໍ່ໄດ້ກໍບຸນເຮົານັ້ນແຫຼະ. ມີແຕ່ໄກ່ລອຍຢູ່ນະບໍ່? ໂດຍ ກໍຍັງວ່າ ຄັນວ່າສັດກໍຢາກລ້ຽງແບ້ລ້ຽງງົວນີ້ແຫຼະເນາະ. ງົວແບ້ກໍຢາກລ້ຽງ ແຕ່ແນວມັນເຂົ້າຮົ້ວເຂົ້າສວນໝູ່ ມັນຍາກເດ້ລ້ຽງແບ້. ລ້ຽງຫັ້ນແຫຼະ. ລ້ຽງແບ້ນະ ຄົນອື່ນເຂົາຊັງ. ລ້ຽງຫັ້ນແຫຼະ. ລ້ຽງແບ້ນີ້ລ້ຽງຄົນຊັງໄດ້ ກໍລ້ຽງບໍ່ໄຕ່ບໍ່ຕາມບໍ່ນຳ. ກໍໄຕ່ຕາມນີ້ແຫຼະ ຄັນລະມີຜູ້ໃຫ້ລ້ຽງ ກໍລ້ຽງຫັ້ນແຫຼະ. ຢາກໄດ້ ຢາກໄດ້. ບາງຄົນແຖວບ້ານບ່າວລາວນີ້ມີເດ້. ສະຫຼຸບນີ້ເຈົ້າລ້ຽງແບ້ ຫຼືເຈົ້າປ່ອຍແບ້ແລ້ວເດ້. ແຕ່ພວກລ້ຽງແບ້ເຂົາຊິໄປຕາມໄປນຳ. ລ້ຽງງົວລ້ຽງແບ້. ລ້ຽງປ່ອຍນີ້ ປ່ອຍໄປໂລດໄດ້ອັນນັ້ນ. ແບ້ກໍບໍ່ມີ. ອ່ະ ຕາມມາແລ້ວພີ່ນ້ອງເອີຍເນາະ ເຮົາກໍຊິ ໂດຍ ໄດ້ໃຫ້ກຳລັງໃຈເພິ່ນ ດຽວຊິເອົາເງິນໃຫ້ກຳລັງໃຈເພິ່ນຈັກເລັກຈັກນ້ອຍກ່ອນ ຈາກລຸງໃຫຍ່ໃຈດີເພິ່ນຄືເກົ່າຫັ້ນລະ. ຊ່ອຍໆກັນໄປເນາະ ເຮັດແນວໃດຊະ ໂດຍ ມັນໄດ້ມາເຫັນກັນແລ້ວ. ກໍວາງໄວ້ ໄດ້ມາຮູ້ມາເຫັນແລ້ວ ບຸນມັນຈອງມາໃສ່ກັນແຫຼະພີ່ນ້ອງເອີຍ. ຈາກທີ່ບໍ່ເຄີຍຮູ້ຈັກ ບໍ່ເຄີຍເຫັນ ກໍໄດ້ເຫັນກັນ ຈອງມາດຶງມາໃສ່ກັນແຫຼະ. ມື້ນີ້ຍັງບໍ່ໄດ້ເງິນເຂົ້າກະເປົາຈັກກີບບໍ່? ບໍ່. ນີ້ກໍເອົາໄຂ່ມົດແດງ. ຍັງບໍ່ໄດ້ຂາຍມົດແດງເນາະ. ບໍ່ໄດ້ຂາຍມົດແດງ. ມົດແດງນີ້ແມ່ຄ້າມາຊື້ຮອດເຮືອນຕະຫຼອດບໍ່? ໂດຍ. ເຈົ້າກໍເປັນພໍ່ຄ້າເຊື່ອມື້ນີ້ ເນາະ. ມື້ນີ້ຂ້ອຍຊິເປັນພໍ່ຄ້າເດີ. ໂດຍ. ເປັນພໍ່ຄ້າຊື້ໄຂ່ມົດແດງນຳລາວນີ້. ເງິນຢູ່ໃສບາດ? ຫຼາຍກະເປົາໂພດເຮີ້ຍ. ເງິນກໍບໍ່ເຈີແລ້ວ. ຊິເອົາເງິນໃຫ້ເພິ່ນກ່ອນ ເງິນຈາກ ເຢັນຫຼາຍເວີ້ຍ ລຸງໃຫຍ່ໃຈດີເພິ່ນນັ້ນແຫຼະ. ຕ່າງປະເທດ. ຕ່າງປະເທດ ເຈົ້າໃຫ້ເປັນນ້ຳຈິດນ້ຳໃຈເນາະ ຄົນຕົງຄົນໄທເພິ່ນ. ໂດຍ. ຂໍໃຫ້ລາວມີກຳລັງໃຈສູ້ຕໍ່ໄປ. ບັກງາມມາທູຍາແມ່ລູກ ມາແມ່ລູກຫຼານແມ່. ເອີ້ນມາວົນນະ. ດື້ ດື້ແລ້ວລະ ສະເພາະເພິ່ນວ່າລ້ຽງໃສ່ນົມອັນນີ້ ນົມງົວນີ້. ກິນນົມກະປ໋ອງບໍ່ແຕ່ກີ້? ໂດຍ ນົມກາຕາມະລິຫັ້ນເດ້ ແຕ່ກີ້ຫັ້ນ. ແມ່ນ ປ໋ອງລະ 6000 ແລ້ວນີ້ຫັ້ນບໍ່ໄດ້ແລ້ວ 6000. ລ້ຽງໃສ່ນົມກະປ໋ອງນົມງົວແລ້ວມັນດື້ ມັນດຶງເນາະ. ມັນດຶງ ມັນດຶງ ມັນດຶງ. ໃຜຊິບໍ່ລ້ຽງ ລູກຫຼານເຂົາກໍລ້ຽງໄປໃສ່ກັນ ກໍເພິ່ນມັນດື້. ດື້ແລ້ວລະຫັ້ນ. ກໍຄືບໍ່ສ່ຳນີ້ບໍ? ຄືບໍ່ສ່ຳນີ້. ຮະ ບາງຄົນກໍວ່າເດັກນ້ອຍດື້ນີ້ມັນຊິສະຫຼາດວ່າຊັ້ນ. ໂດຍ ສາທຸ ສາທຸ. ເບິ່ງນຳກັນ ມັນຊິສະຫຼາດຫຼັກແຫຼມ. ໂດຍ. ຂ້ອຍດື້ແລ້ວມັນສະຫຼາດ ຂ້ອຍກໍບໍ່ໄຫວຄືກັນນະ. ຖ້າມັນສະຫຼາດເກີນແລ້ວກໍ ໂອ້ຍ ຖ້າມັນສະຫຼາດມັນເອົາຕົວລອດນະດີ. ກັບສະຫຼາດແລ້ວແບບວ່າເດືອດຮ້ອນພໍ່ແມ່ນີ້ພໍແຮງ. ແມ່ນ ພໍແຮງ ພໍ່ແມ່ກໍທຸກໆຍາກໆ ບໍ່ມີຫຍັງນີ້ເນາະ. 300,000 ພີ່ນ້ອງເອີຍ 300,000 ເນາະ. ກຳລັງໃຈວ່າ ເປັນກຳລັງໃຈໃຫ້ເດີ. ສູ້ຕໍ່ໄປ ເອົາ ໂດຍ. ຂອບຄຸນຫຼາຍໆວ່າ ຫຼັກໆກໍຢາກໃຫ້ຊ່ອຍເຫຼືອແນວບໍ່ມີຫັ້ນແຫຼະເນາະ. ທຸກໆຍາກໆ. ໂດຍ ມັນກໍຂຶ້ນຢູ່ກັບ ບຸນວາສະໜາເນາະ. ວາສະໜາເຮົາເດີ ຖ້າວ່າ ໂດຍ. ຊ່ອຍເຫຼືອສິ່ງທີ່ວ່າໃຫຍ່ໆຫັ້ນນະ ຂອງໃຫຍ່ໆແດ່. ໂດຍ. ຢູ່ກັບບຸນວາສະໜາຂອງເຮົາເນາະ. ບຸນເຮົາມີກໍມີເນາະ. ບຸນເຮົາມີກໍມີເນາະ ບຸນເຮົາບໍ່ມີກໍສ່ຳນີ້ເນາະ. ແມ່ນ ມັນກໍເອົາງ່າຍໆຊະ ຂອງກິນຂອງທານໃຜມັນຫັ້ນນະ. ແມ່ນ. ໂດຍ. ເຮົາເລືອກບໍ່ໄດ້ດອກ. ໂດຍ. ເນາະ ເພິ່ນທານເຮົາມາສ່ຳໃດກໍເອົາສ່ຳນັ້ນແຫຼະເນາະ. ໂດຍ. ສຸດທ້າຍກໍເປັນກຳລັງໃຈໃຫ້ເຈົ້າເດີ ສູ້ໆຕໍ່ໄປຫັ້ນແຫຼະເນາະ. ຂອບໃຈເດີ ຂອບໃຈ. ຂອບໃຈຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເພິ່ນ. ນົບມືຂຶ້ນ. ຜູ້ຫຼັກຜູ້ໃຫຍ່ເພິ່ນອັນນີ້ ທາງຕ່າງປະເທດພຸ້ນແຫຼະ ເພິ່ນໃຫ້ຝາກມາໃຫ້ບ່າວລາວນີ້ ເອົາໄວ້ໄປ ແບບວ່າຊ່ວຍເຫຼືອຄົນທຸກຄົນຍາກ ແບບໃຫ້ກຳລັງໃຈເຂົາຫັ້ນນະ ເລັກໆນ້ອຍໆຫັ້ນນະ. ໂດຍ. ເນາະ ອັນນີ້ກະ ໂອ້ 300,000 ນີ້ ເຈົ້າຫາໄດ້ບໍ່ມື້ລະ 300,000? ບໍ່ໄດ້. ບໍ່ໄດ້ເນາະ. ໂດຍ ບໍ່ໄດ້. 100,000 ບໍ່? ແສນ ຢ່າງນັ້ນ ບໍ່ໄດ້ງ່າຍໄດ໋ ຂະໜາດຂ້ອຍຜູ້ໄປນີ້ກໍຍັງບໍ່ໄດ້ເດີ ມື້ລະ 300,000. ຊ່ວງນີ້ມັນໝົດແລ້ວເນາະ ຄືມາແດງກໍຊິໝົດແລ້ວກໍຈັກຊິຫາຫຍັງເອງແລ້ວບັດນີ້. ຈັກຈັ່ນແມງອີບໍ່ໄດ້ຫາບໍ່ທາງນີ້? ຈັກຈັ່ນບໍ່ຄ່ອຍມີ ແມງຈັກຈັ່ນຫັ້ນບໍ່ຫຼາຍ. ໂດຍ ໃຫ້ເພິ່ນອວຍພອນໃຫ້ເພິ່ນຢູ່ດີມີແຮງ. ໂດຍ ເວົ້າເປັນ ຢູ່ດີມີແຮງເດີ ນົບມືຈັກຈັ່ນ ໃຫ້ອາຍຸຍືນເດີ. ລຸງໃຫຍ່ໃຈດີ. ລຸງໃຫຍ່ໃຈດີ ຢູ່ດີມີແຮງ ວ່າສະບາຍດີປີໃໝ່. ໂດຍ. ໂດຍ. ເຈົ້າກໍຄືກັນ ຂໍໃຫ້ຮັ່ງຂໍໃຫ້ມີໄປມາໜ້າ ມາຊ່ວຍເຫຼືອລູກກະ ໂດຍ ທຸກຍາກນີ້ແຫຼະລູກນີ້. ແມ່ນ. ລູກໃຫຍ່ກະ ແມ່ນ ແມ່ນ. ທຸກຍາກໆນີ້ແຫຼະ. ເຈົ້າກໍໃຫ້ ມາແຕ່ພໍ່ແຕ່ແມ່. ໂດຍ. ໃຫ້ຢູ່ດີມີແຮງ ໂຊກດີປີໃໝ່ລາວເນາະ. ມີຜູ້ຫຼັກຜູ້ໃຫຍ່ເພິ່ນຜູ້ເມດຕາລ້ຽງຫຼານຊ່ອຍ. ພີ່ນ້ອງກັນທັງປະເທດກໍໄດ້ ເບິ່ງກໍໄດ້ ເວົ້າກໍບໍ່ເປັນ ແຕ່ວ່າຊິເວົ້າໃນຄວາມທຸກມັນ ແມ່ນ ອັນຕາມໃຈເນາະ. ແມ່ນໆ. ໂດຍ. ຊິເວົ້າບໍ່ເປັນແນວໃດແຫຼະເຮົາ. ໂດຍ. ບໍ່ເຄີຍ ພີ່ນ້ອງເອີຍ ຄັ້ງແລກ ບໍ່ເຄີຍເນາະ. ຢາກໃໝ່ຢູ່. ໂດຍ. ໂອເຄເນາະ ຈົບຄລິບໄວ້ສ່ຳນັ້ນແຫຼະເນາະ. ເອົາ ສູ້ໆ ເອົາ ສະບາຍດີປ້າ ສະບາຍດີ. ຄືລົມມາເຢັນ. ນີ້ແຫຼະພີ່ນ້ອງ ບ່ອນເພິ່ນນອນເນາະ ບ່ອນເພິ່ນຢູ່ ບ່ອນນອນ. ນອນອັນນີ້ພີ່ນ້ອງ ພີ່ນ້ອງເອີຍ ໄປເບິ່ງພໍ່ໃຫຍ່ລາວເຮັດມົດແດງພີ່ນ້ອງເອີຍ. ເອົາກະສອບໄດ້ບໍ່ໄປຖັງເອົາ? ບໍ່ ໃສ່ຖັງແລ້ວ ແລ້ວໃສ່ໃນກະສອບ. ເຈົ້າຊິເຮັດແນວໃດເອົາ? ໂອ້ ໃສ່ນ້ຳເນາະ. ນີ້ແຫຼະພີ່ນ້ອງເອີຍ ມົດແດງເພື່ອຊິໄດ້ເນາະ. ໄປຄູ່ມື້ນີ້ ໄດ້ຄູ່ມື້ບໍ່? ໂອ້ ໄດ້ກໍໄດ້ ພໍຊ່ຳນີ້ແຫຼະຕິ. ພໍຊ່ຳນີ້ແຫຼະ. ພໍໄດ້ຊື້ຢາສູບ. ຊື້ຢາສູບ ຊື້ນັ້ນຊື້ນີ້. ໄດ້ຮັງໜຶ່ງສອງຮັງກໍມາໃສ່ໃນນີ້. ນີ້ແຫຼະພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ. ແລ້ວໄປເລື້ອຍໆ ຖືກມີໃຫ້ເພິ່ນຖ່າຍເລື້ອຍໆ ຖືກມີຜູ້ໃຫຍ່ໃຈດີ ບໍ່ແມ່ນວ່າຖ່າຍປຸບປັບຊິໄດ້ປຸບປັບໂລດ ມັນກໍຕ້ອງໃຊ້ເວລາເນາະ. ຕົວຂີ້ດິນກໍໄດ້ກໍຢູ່ທີ່ບຸນເຮົາຄືກັນ ຫຍັງຄືກັນ ໃຜຄືກັນ. ຖ້າບໍ່ໄດ້ກໍບຸນເຮົານັ້ນແຫຼະ. ຄືຂ້ອຍມານີ້ ຂ້ອຍກໍມາແບບວ່າຖ່າຍໃຫ້ເພິ່ນເບິ່ງຫັ້ນນະ. ບໍ່ແມ່ນດອກວ່າເງິນຂອງພວກຂ້ອຍ ຂ້ອຍກໍບໍ່ມີຫຍັງຄືກັນ ມາຖ່າຍມາອັນນັ້ນໃຫ້ເບິ່ງຫັ້ນນະ. ແມ່ນ ຖືກຜູ້ໄດ້ກໍ ເຂົາກໍໄດ້ຢູ່ໃດ໋ ບຸນເຂົາ. ບຸນເຮົາກໍຊິຊ່ຳໃດ. ກໍເວົ້າບໍ່ໄດ້ ເພື່ອບຸນມີວາສະໜາສົ່ງຄືເຂົາກໍມີ ແມ່ຕູ້ເອີຍ. ສາທຸແລ້ວວ່າ ນີ້ແຫຼະ ໄປເພິ່ນໃຫ້ເພິ່ນມາຖ່າຍໂລດ ຜູ້ໃດຢາກຖ່າຍກໍໃຫ້ເພິ່ນຖ່າຍ. ໄດ້ບໍ່ໄດ້ກໍບໍ່ວ່າກັນດອກ. ແມ່ນຢູ່. ມັນໄດ້ກໍມີເນາະ. ແຕ່ບຸນເຮົາເນາະ. ໃຜກໍຢາກໃຫ້ມັນໄດ້ທຸກຄົນນັ້ນແຫຼະ ຄືວ່າບຸນວາສະໜາ. ກໍເວົ້າຫຍັງກໍເວົ້າບໍ່ເປັນ ເຮົາບໍ່ມີການສຶກສາ ຄວາມຮຽນກໍບໍ່ມີ. ໂດຍ. ອ້າຍນ້ອງເອີຍ. ແຕ່ກີ້ເຈົ້າຢູ່ບ້ານໃດເຈົ້ານະ? ຢູ່ບ້ານນນົກຂຽນນີ້ຫຼັກໆ. ນົກຂຽນໃຫຍ່ນີ້ບໍ່? ນົກຂຽນນີ້ ນົກຂຽນນີ້. ບ້ານໃຫຍ່ນີ້. ບ້ານໃຫຍ່ນີ້. ຍ້າຍໄປຢູ່ນຳພໍ່ນຳແມ່ ນຳເອື້ອຍນຳນ້ອງ. ຢູ່ບ້ານໃຫຍ່ນີ້. ກະມາ ບ້ານເກີດເມືອງນອນ. ອັນນີ້ເປັນບ້ານນ້ອຍເນາະ ເພິ່ນຍ້າຍອອກມາ. ໂອ້ຍ ແລ້ວເພິ່ນຍ້າຍອອກມາ. ຕະກີ້ກໍເກີດຢູ່ພີ້ແຫຼະ ບ້ານໃຫຍ່ ບ້ານໂຕນີ້. ຢູ່ນຳພໍ່ນຳແມ່ ນຳປູ່ນຳຍ່າ ປູ່ແມ່ ປູ່ຍ່າເສຍ ແລ້ວກໍເພິ່ນຍ້າຍເມືອຢູ່ບ້ານນາງເປັດ ຄືຊີ້ລະ. ແຍກກັນເນາະ ບັດນີ້. ແຍກກັນ. ຜູ້ໜຶ່ງໄປທາງໜຶ່ງ ຜູ້ໜຶ່ງໄປທາງໜຶ່ງ. ແລ້ວພໍດີມີຄອບຄົວ ບັດຕະກີ້ກໍມີຄອບຄົວ ກໍຄືວ່າແຫຼະເນາະ ເຮົາບັດບໍ່ມີຄວາມຮຽນ. ໜັງສື ກ ໄກ່ ໂຕໜຶ່ງກໍຍັງບໍ່ເປັນ ບໍ່ພື້ນນະນະ. ໂດຍ ໂດຍ. ຄວາມໂງ່ ຄວາມບໍ່ ຕະກີ້ນ້ອງຫົກຄົນກໍທຸກ. ພໍ່ແມ່ທຸກ ຍ້າຍເຮືອນກໍຍ້າຍໄປຢູ່ຫັ້ນ ຍ້າຍໄປຢູ່ນີ້ ຈົນຮອດໝົດບ້ານນານົກຂຽນນີ້. ຂ້ອຍກໍຮູ້ຈັກກັບພະມິຕານັ້ນແຫຼະ ກໍ ໂດຍ ທີ່ມາຖ່າຍເດັກນ້ອຍສອງຄົນ. ເພິ່ນເປັນລຸ້ນອ້າຍພະມິຕາຫັ້ນ. ຊິເຂົ້າໂຮງຮຽນກໍບໍ່ໄດ້ເຂົ້າ. ຕະກີ້ເພິ່ນກໍຢູ່ນີ້. ໝໍຮູ້ຈັກກັນ. ເຄີຍໄປ ເພິ່ນຢູ່ໃນປ່າຊ້ານະ ກໍເລີຍໄປໄຫວ້ໄປກາບເພິ່ນຫັ້ນນະ. ແມ່ນ ເພິ່ນເປັນລຸ້ນອ້າຍ ເພິ່ນກໍຈະມາລຸ້ນອ້າຍລຸ້ນຫຼານຄາວດຽວກັນຫັ້ນແຫຼະ ແຕ່ວ່າເພິ່ນເຂົ້າໂຮງຮຽນເນາະ ຕະກີ້ພໍ່ແມ່ເພິ່ນມີ ຕະກີ້ຫັ້ນນະ. ພິ່ນຍັງຢູ່ບ້ານນີ້ລະວ່າຕອນນີ້ ຫຼືວ່າເພິ່ນໄປຂ້າງນອກແຫຼະ? ເພິ່ນບໍ່ໄດ້ເມືອຫຼິ້ນຕະກີ້. ທີ່ວ່າເຮືອນໄຟໄໝ້ຢູ່ບ້ານນານົກຂຽນໝູ່ນັ້ນ. ເອີ ເຮືອນຕາວົງ ບ້ານນານົກຂຽນນັ້ນ ພໍ່ວົງ ພໍ່ວົງ ຊື່ລາຕາວົງ. ນີ້ແຫຼະ ຂ້ອຍກໍຮູ້ຈັກກັບເພິ່ນ ກໍເລີຍມາຖ່າຍ ຮູ້ຈັກກັນຕະກີ້. ອ້າຍອັນນີ້ແຫຼະ ຊື່ແນວໃດ ລືມຊື່ແລ້ວ. ພໍ່ເດັກນ້ອຍສອງໂຕນີ້ ຊື່ວອນ. ເອີ ຊື່ວອນ. ເຫັນເພິ່ນຖ່າຍແລ້ວກໍແຊັດໄປຫາເພິ່ນ ແບບວ່າເຮົາ ເພິ່ນວ່າຢູ່ບ້ານນານົກຂຽນ. ຂ້ອຍຢູ່ຫັ້ນນະ ເພາະໃນກະເປົາຂ້ອຍເປັນມັນແດງຫັ້ນ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນເຮົາເນາະ ເລືອກເກີດບໍ່ໄດ້. ຄັນວ່າຮຽນໜັງສືກໍບໍ່ໄດ້ຮຽນ ຕະກີ້ມັນມີໂຮງຮຽນຢູ່ບ້ານຊີ້ນາ. ເອີ ໂຕໜັງສື ກ ໄກ່ ໂຕໜຶ່ງກໍບໍ່ເປັນ ຄວາມໂງ່ຄວາມອັນນີ້ຫັ້ນ ບໍ່ໄດ້ຮູ້. ນັ້ນແຫຼະວ່າຄົນບໍ່ມີຄວາມຮູ້ ຊິເວົ້າຫຍັງກໍບໍ່ເປັນ ອ້າຍນ້ອງເອີຍ ຮູ້ຈັກແຕ່ນຳນີ້ ໄຂ່ມົດອອກມົດແດງນີ້ແຫຼະ. ເອີ ວ່າເປັນແບບນີ້ ຫາກົບຫາຂຽດນີ້ແຫຼະ. ຜູ້ເຂົາເວົ້າບໍ່ເປັນ ເຂົາກໍຍັງບໍ່ໄດ້ ຄືກັນນັ້ນແຫຼະ ກໍເຫັນຫຼາຍຄົນຢູ່ ຂ້ອຍກໍໄປຫຼາຍບ້ານຫຼາຍເມືອງຢູ່ດອກ. ເອີ ເຮົາບໍ່ມີຄວາມຮູ້ຄວາມຫຍັງ ທີ່ເພິ່ນມີແຕ່ຮູ້ແຕ່ວ່າ ເອີ ເຮັດໄຮ່ເຮັດນາ ເອີ ເຮັດນຳພີ່ນຳນ້ອງ ເຮັດຢູ່ເຮັດກິນຄືຈັ່ງຊີ້. ແບບໄຮ່ນາເຮົາແຕ່ກີ້ນີ້ບໍ່ມີເນາະ. ໂດຍ ນາແຊງກໍເຮັດບໍ່ເຈົ້າກໍໄດ້? ນາແຊງກໍເຮັດ ເຮັດນຳເອື້ອຍກໍມັນກໍນີ້ຫັ້ນແຫຼະ ລູກລຸງ. ເອີ ເອື້ອຍທີ່ເພິ່ນວ່າລູກເພິ່ນອັນນີ້ ເພິ່ນ ເອີ ເພິ່ນໄດ້ຊ່ຳໃດກໍແບ່ງກັນເນາະ. ເອີ ເພິ່ນໄດ້ຊ່ຳໃດ ເພິ່ນໄດ້ 4 ສາ 50 ເພິ່ນ 50 10 20 ກໍກິນ 10 20 ກໍກິນ ເຮັດນຳເອື້ອຍເນາະ. ພໍບໍ່ໄດ້ຊື້ເພິ່ນ ພໍບໍ່ໄດ້ຊື້. ເອີ ແມ່ນຄວາມເຈົ້າຢູ່. ຄັນເຮົາຊື້ກໍຄືຊີ້ແຫຼະ ຊື້ນ້ຳກິນນ້ຳ. ເອີ ຊື້ນ້ຳກິນນ້ຳ ລູກວ່າຈະກິນຂະໜົມ ເຮັດໄດ້ຊັ້ນ. ເດັກນ້ອຍເນາະ ຄັນເວົ້າກໍບໍ່ໄດ້. ວ່າເຮົາວ່າບໍ່ມີ ບໍ່ມີ ບໍ່ຈັກຊ້ຳ ບໍ່ຈັກນະ ວ່າບໍ່ມີຫັ້ນ ບໍ່ຈັກຊ້ຳ. ເອີ ແຕ່ວ່າຈະກິນຢ່າງດຽວ ຈັກແຕ່ຈະກິນ. ແມ່ນ. ອັນນີ້ໄຂ່ມົດແດງມັນຊິໝົດແລ້ວ ຫວ່າງຫັ້ນຫັ້ນ ພໍໄດ້ ພໍໄດ້ຢູ່ແຕ່ລະມື້ຫັ້ນ. ອັນນີ້ ແມ່ນຫັ້ນແລ້ວ. ອັນນີ້ມັນເປັນແມ່ມັນແລ້ວ ມັນກໍຝົນກໍບໍ່ຕົກນຳ. ໄປຫວ່າງຫັ້ນກໍຄືວ່າລະ ຍັງໄດ້ມື້ລະແສນ ມື້ລະ 70 ຊັ້ນໄດ້ກະ ພໍໄດ້ຊື້ເນາະ. ພໍໄດ້ຊື້. ແຕ່ມັນກໍ ເປັນນົວນີ້ແຫຼະເນາະ. ພໍໄດ້ເກັບ ພໍໄດ້ ພໍໄດ້ເກັບ 10 20. ວຽກບ້ານການເມືອງກໍເສຍນຳເພິ່ນຢູ່ບໍ່? ເສຍ ເສຍ ວຽກບ້ານການເມືອງກໍເສຍ. ຢ້ານວ່າບໍ່ໄດ້ເຂົ້ານຳເພິ່ນຢ່າງຊັ້ນຢ່າງຊີ້. ເຂົ້າຢູ່ ແຕ່ວ່າ ທໍ່ແຕ່ວ່າບໍ່ໄດ້ເຂົ້າປະກັນໄພ ເຮົາບໍ່ມີໃບສຳມະໂນຄົວນີ້ແຫຼະ. ເອີ ໃບສຳມະໂນຄົວກໍບໍ່ມີ. ໂດຍ. ເພາະວ່າເຮົາບໍ່ມີ ເຮົາບໍ່ມີ ເຮົາບໍ່ມີຫຼັກເປັນແຫຼ່ງເດ້ ເຮົາຍັງບໍ່ມີຂອງເຮົາເອງ. ເອີ ແບບເພິ່ນ ເຮົາໄປເຮັດບໍ່ໄດ້ບໍ່? ບໍ່ມີເປັນຫຼັກເປັນແຫຼ່ງ. ເຮົາບໍ່ມີເງິນນີ້ແຫຼະ ເອື້ອຍນ້ອງເອີຍ ເຮົາກໍຢາກໄດ້ຢູ່ ວ່ານະ. ບໍ່ມີເງິນເຮັດເນາະ. ບໍ່ມີເງິນເຮັດ ຄັນວ່າຊິເຮັດໃບສຳມະໂນຄົວ ບັດເຮົາບໍ່ມີ. ຢ່າ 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 ຢາກໄດ້ ທັງຢາກໄດ້ຫັ້ນ ພໍໄດ້ເຄຍວຽກບ້ານການເມືອງ ບັດເຮົາເປັນຫຍັງມາຫຍັງວ່າເອີຍ. ປະກັນໄພນີ້ບໍ່ໄດ້ເສຍເນາະ ແຕ່ຢ່າງອື່ນນີ້ເສຍນຳບ້ານນຳເມືອງຢູ່. ເສຍ ແນວອື່ນຫັ້ນເສຍຢູ່. ເອີ ວຽກບ້ານການເມືອງກໍຄືວ່າ ເພິ່ນເກັບເຮັດ ທະຫານ ເອີ ເຮັດຖະໜົນຫົນທາງ ເຮັດບຸນເຮັດສິນ ເຮັດບຸນເຮັດສິນ ເຮັດແມ່ນ ໄດ້ຢູ່ເນາະ. ໄດ້ ໄດ້. ແບບວ່າເຮົາບໍ່ມີ ແບບວ່າຄົນບໍ່ມີນີ້ ເພິ່ນ ເວລາເພິ່ນເກັບຫຼາຍນີ້ ເພິ່ນກໍ ໂດຍ ອະນຸໂລມໃຫ້ຢູ່ເນາະ. ເອີ ໂດຍ ໂດຍ ໂດຍ. ຄິດວ່າເດ້ ຄັນວ່າເງິນທະຫານ ແມ່ນວ່າເພິ່ນວ່າເຂົ້າ 100 ໂລ ເຮົາກໍ ຄັນເຮົາມີກໍ ຄັນວ່າປະສົບມີເຂົ້າກໍ ເອົາເຂົ້າ ໂລ 100 ເຮົາກໍ 100 ນຳ. ເອີ ເພິ່ນວ່າ ໂດຍ ຄັນບໍ່ມີເຂົ້າບໍ່ເງິນ ມາເຮົາຂໍວ່າ ເອີ ເຮົາບໍ່ມີເດ້ ຖ້າບໍ່ມີຮອດແສນສອງແສນເນາະ ຮອດກະຫ້າຫົກສິບບໍ່ ຊີ້ບໍ່ ແສນບໍ່ ຊີ້ກະ ຫາຄືຈັ່ງຊີ້ແຫຼະນີ້ ເສຍວຽກບ້ານການເມືອງ. ນີ້ມັນບໍ່ມີທາງນີ້ ເຮັດບຸນຖອກບຸນທາງບໍ່ ເພິ່ນເກັບເຮືອນຄອບຄົວແສນເນາະ ເຮັດບຸນທາງນີ້ກະເສຍ. ຊ່ອຍກັນ ຊ່ອຍເພິ່ນເນາະ ຊ່ອຍເພິ່ນ ເຮັດໄດ້ແຕ່ເຮົາຢູ່ນຳ ເຮົາຢູ່ນຳເພິ່ນເນາະ. ແມ່ນໆ ຢູ່ນຳບ້ານນຳເມືອງເພິ່ນ. ເຮົາບໍ່ກ້າ ເປັນດີທີ່ຕາຍຊິ ເຮົາເບິ່ງຂອງງານນຳໝູ່ເນາະ. ເອີ ແຕ່ບໍ່ໄດ້ເສຍແຕ່ປະກັນໄພຢ່າງດຽວ. ປະກັນໄພ ໃບສຳມະໂນຄົວ ລາວບໍ່ມີໃບສຳມະໂນຄົວ ຕັ້ງແຕ່ຕະກີ້ກໍບໍ່ມີວ່າຊະ. ໂດຍ ຕະກີ້ກໍບໍ່ມີລະ ບໍ່ມີ. ເອີ ກໍຢາກເຮັດ ແປວ່າເປັນຄົນເຖື່ອນເດ້ເຈົ້າ. ໂດຍ. ມັນບໍ່ມີຫຍັງເດ້ຊັ້ນ. ບໍ່ມີ ສຳລັບພໍ່ແມ່ ອັນນີ້ກໍຊ່ຳວ່າເຖື່ອນນັ້ນແຫຼະເນາະ. ແມ່ນນັ້ນແຫຼະ ກໍຊ່ຳເຖື່ອນນັ້ນແຫຼະ ເພາະວ່າ ອ້າວ ລູກເຕົ້າກໍບໍ່ໄດ້ເຮັດບໍ່ຊັ້ນ? ລູກເຕົ້າຫັ້ນ. ແມ່ນ ເວລາເຂົາເຮັດບັດເຮັດເບີໄປເມືອງໄທເດ້ຊັ້ນ. ກັບເພິ່ນເຮັດ ເພິ່ນຂຶ້ນຢູ່ກັບປ້າກັບລຸງເພິ່ນຊີ້ນະ. ແບບວ່າທາງຜົວເຈົ້ານີ້ກໍບໍ່ມີ? ໂດຍ ເພິ່ນຂຶ້ນຢູ່ ຢູ່ ພາມັນໃຊ້ກັບອັນນີ້ຂອງຂ້ອຍມັນກໍໄດ້ບໍ່ຍ. ນີ້ເດ້ພີ່ນ້ອງເນາະ ເພິ່ນກະ ຮັດໄດ້ຊ່ຳນີ້ພີ່ນ້ອງ ໄຂ່ມົດແດງ. ຊີວິດຂອງຄົນເຮົາແບບນີ້ແຫຼະ ຢາກເຮັດແນວນີ້ ຍັງວ່າເພິ່ນວ່າຄືບໍ່ເຮັດບໍ່ລູກເອີຍ ວ່າເຮັດປານເຮົາບໍ່ມີເງິນນີ້ແຫຼະ. ແມ່ນແຫຼະ ເພື່ອເພິ່ນຊິລົງມາເຮັດອີກກະດົນ ເພິ່ນຊິລົງມາເຮັດ ເຮົາບັດເຮັດອະໄດຊັ້ນ ເຮົາບັດບໍ່ມີເງິນໃຫ້ເພິ່ນເນາະ ເຮັດກະສອງສາມພັນພຸ້ນວ່າ. ເຮັດໃໝ່ກະປະມານ 5,000 ພຸ້ນແລ້ວ. ເຮົາບັດຢາກໄດ້ຄືກັນ 5,000 6,000 ພຸ້ນແລ້ວ. ຖືກວ່າເຮົາຕາຍມາເດ້ເນາະ ຄືຄົນເຮົາຍ່າງໄປຍົກໆນີ້ຕາຍບໍ່ ຍັງດີວ່າເຮົາຍັງມີປະກັນເພາະປະກັນໄພຈັ່ງຊີ້ນະ. ເພິ່ນເສຍແພງບໍ່ປະກັນໄພບ້ານນີ້ນະ? ເພິ່ນເສຍຫັ້ນສົບລະແສນນະ ເພິ່ນເສຍນະປະກັນໄພຫັ້ນ. ຫຼັງໜຶ່ງບໍ່? ຕໍ່ຫຼັງ? ໂດຍ ຕໍ່ຫຼັງຫັ້ນ. ແຕ່ວ່າບ້ານບໍ່ໃຫຍ່ປານໃດ ເພິ່ນເລີຍເອົາ ເພິ່ນກະແພງແດ່ໜ້ອຍໜຶ່ງເນາະ. ໂດຍ ຊ່ອຍກັນ ເພິ່ນກະເສຍຫຼາຍບ້ານຢູ່ຊີ້ນະ ຄືບ້ານໃຫຍ່ບ້ານນ້ອຍຊີ້ນະ. ສອງບ້ານນີ້ລວມກັນເນາະ. ໂດຍ ສອງບ້ານນີ້ລວມກັນຊີ້ນະ. ຕະກີ້ກະເຂົ້າປະກັນໄພອັນນີ້ນຳເພິ່ນ ປະກັນໄພໄປໃນບ້ານ ໃນບ້ານເຊື້ອນີ້ແຫຼະ ບ້ານເຊື້ອເນາະ ບ້ານເສດຖະກິດແບບ ໂດຍ ແບບເຮົາກະເລີ່ມລ້ຽງຫຼານ ເຮົາກະເສຍມາຫຼາຍປີແລ້ວ 5-6 ປີ ແບບສົບລະ 10,000 ຕະກີ້ຫັ້ນ ແບບນີ້ຂຶ້ນສົບລະ 20 ສົບລະ 10 ປາຍພັນ ແລ້ວບັດໄດ້ກະຫຼານກິນນົມ ໄດ້ກະຫຍັງ ບັດເຮົາບັດບໍ່ມີກະ 10 ໝູນບໍ່ທັນແບບນີ້ເນາະ. ໂດຍ ແບບເຮົາຫາບໍ່ທັນ ຄືຊີ້ ບັດນົມລູກກະຈະກິນ ວ່າຊີ້ ແລ້ວເຮົາບໍ່ມີເລີຍອອກ ບັດນີ້ຫັ້ນ. ກະເລີຍບັດ ອ້າວ ເພິ່ນ ບາງເທື່ອເພິ່ນມາເນາະ ຄົງເຂົ້າເຊື້ອນຳເພິ່ນ ບັດແຕ່ມັນທຸກບ້ານທຸກເມືອງເດ້. ເຈົ້າ ເຈົ້າ ເຈົ້າ. ບາງເທື່ອບັດມາ ບັດເທື່ອໜຶ່ງຫັ້ນ ສອງສາມສົບ ວ່າຊີ້ 10 ປາຍພັນ ແຕ່ເຮົາກະບໍ່ມີເນາະ ອ້າຍເນາະ. ໂດຍ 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 ໂດຍ. ເຮົາກະເລີຍອອກ ກະເລີຍບອກກັບຜົວ ເຮີ້ຍ ແຕ່ວ່າເຮົາບໍ່ໄດ້ເສຍນຳສົບນະ ເຮົາຍັງບໍ່ມີ ເພິ່ນວ່າ ອັນຕະລາຍສົບໜຶ່ງສົບສອງສົບແຫຼະ ມັນຫຼາຍເມືອງຫຼາຍບ້ານເດ້ຊັ້ນ. ແມ່ນໆໆໆ. ບັດເຮົາບໍ່ມີເດ້ ແຕ່ບັດບໍ່ມີ ບັດ 10,000 ກະບໍ່ມີ ບໍ່ມີ 10,000 ບັດເຮົາບັດນົມລູກເດ້ ບັດນີ້ຫັ້ນ. ແມ່ນແຫຼະ ຄັນຄົນມັນບໍ່ມີ ຄືມັນບໍ່ມີ ອີ່ຫຼີຫັ້ນ 1,000 ກີບກະບໍ່ມີນະ 1,000 ກີບຕິດກະເປົາກະບໍ່ມີໄດ້ ບັດບໍ່ມີຫັ້ນໄດ້ ບັດ ແມ່ນຫັ້ນແຫຼະ ເຮົາຫາບໍ່ທັນນະ ຄື ຈັກຊິໄປຫາຢູ່ໃສ ຄືວ່າ ຈັກຊິໄປຫາຢູ່ໃສ. ນົມລູກນົມຫຼານ ເອົາຍາມມາແຍ່ມົດແດງ ເຮົາກະແຍ່ມົດແດງ ເຮົາຍິງກົບຍິງຂຽດ ບັດເຮົາຂາຍ ບາງເທື່ອບັດນົມລູກເດ້ ວ່າຊີ້ ປາແດກແປ້ງນົວເຈົ້າເດ້ ເຮົາກະຕ້ອງຊື້ມັນມາ ອ້າຍ ປາແດກແປ້ງນົວ. ໂດຍ ໂຕໜຶ່ງວິດໂຕໜຶ່ງ ໂຕໜຶ່ງວິດໂຕໜຶ່ງ ຄືຊີ້ຫັ້ນ. ຊິໄດ້ຄົນ ເຮັດຈັ່ງໃດ? ອັນນີ້ໃຄແຕ່ວ່າລູກທາງຜົວໃຫ້ຢູ່ເນາະ ຄັນເພິ່ນບໍ່ໃຫ້ຢູ່ນີ້ ສົມມຸດວ່າເພິ່ນມານີ້ ກະເພິ່ນຊິໃຫ້ຢູ່ຢູ່ບໍ່ນີ້? ຂ້ອຍກະຍັງວ່າ ອ້າຍ ຂ້ອຍກະຍັງບໍ່ຈັກຕອນນີ້ ກະຍັງວ່າລູກບໍ່ໃຫ້ຢູ່ ກະບໍ່ເພິ່ນຈັກຊິໄປຢູ່ໃສ. ກະຊິເຂົ້າຢູ່ນຳບ້ານນຳເມືອງ ບໍ່ເພິ່ນຢູ່ນຳບ້ານນຳເມືອງກະ ຈັກເຂົາຊິໃຫ້ຢູ່ຫຼືບໍ່ເນາະ ເພິ່ນຊິໃຫ້ຢູ່ຫຼືບໍ່ ບໍ່ເພິ່ນນະ. ດິນດອນຕອນຫຍ້າ ເຮົາບໍ່ແມ່ນຊິໄປຂໍປຸກນຳເຂົາ ກະຍາກເດ້ເນາະ ຄົນຄູ່ມື້ນີ້ ຍາກເດ້ເນາະ ຄົນຄູ່ມື້ນີ້ ຖ້າເຮົາບໍ່ມີເອື້ອຍບໍ່ມີນ້ອງ ແລະ ຖ້າເອື້ອຍນ້ອງບໍ່ມີແລ້ວເນາະ. ໂດຍ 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 ເຂົ້າໃຈຢູ່ ເຂົ້າໃຈຄົນທຸກລະວ່າອ້າຍຈັ່ງຊີ້ ເຂົ້າໃຈຢູ່ ຂ້ອຍກະທຸກຍາກຄືກັນນັ້ນແຫຼະ ຫາເຊົ້າກິນຄ່ຳຄືກັນນັ້ນແຫຼະ. ໂດຍ ໂອ້ຍ ມາແຕ່ງໄດ້ບໍ່ຊ່ອງຖ້ວຍນະ. ແມ່ນເດ້ ໃຫ້ມັນກິນນັ້ນແຫຼະ ໄດ້ສ່ຳໃດກະໃຫ້ເພິ່ນກິນ ນີ້ແຫຼະພີ່ນ້ອງເອີຍ. ເຈົ້າ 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 ຄວາມຍາກ ເບິ່ງເພິ່ນຕຳແດງກັນພີ່ນ້ອງ. ເອົາອີນາງມາຈັບໃຫ້ແມ່ປ້ານະລູກ. ຈະປູກມັນໃນເຊນີ້ ປູກໃນນີ້ ແຖວນີ້ບໍ່? ປູກໄຮ່ນານັ້ນແຫຼະ. ໄຮ່ນາເຂົານີ້ ໄຮ່ນາເຈົ້າບໍ່ ຫຼືວ່າໄຮ່ນາເຂົາ? ໄຮ່ນາເພິ່ນຫັ້ນແຫຼະ ບໍ່ແມ່ນວ່າໄຮ່ນາຂ້ອຍດອກ. ຊຸມລູກເດີ ແລ້ວມັນມີດິນດົງຂອງລັດຂອງຫຼວງ ແລ້ວໄປຖາງເອົາ. ອໍ ຖາງປູກ ຂອງເພິ່ນ. ບໍ່ແມ່ນວ່າເອົາຂອງເພິ່ນເນາະ. ໂດຍ ບໍ່ແມ່ນວ່າເອົາຂອງເພິ່ນ ເຮົາເຮັດປູກເອົາໃນນາຂອງເພິ່ນ. ເຈົ້າ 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 ເພິ່ນໃຫ້ປູກໃຫ້ຢູ່ເນາະ. ໂດຍ ຂອງລັດຂອງຫຼວງເພິ່ນໃຫ້ປູກເດ້ ມັນດິນລັດດິນຫຼວງພຸ້ນ ຢູ່ທາງດົງພຸ້ນ ແລ້ວປູກເອົາຖາງຊີ້ນະ ຖາງປູກ. ປີໜຶ່ງໄດ້ເທົ່າໃດຂາຍ? ສົມມຸດວ່າເຮົາປູກ ໂອ້ຍ ປີນີ້ຫັ້ນຊິເວົ້າຄວາມຈິງຫັ້ນ ຕາຍໝົດ ບໍ່ຫັ້ນເລີຍແນວດິນບໍ່ຫຼາຍສ່ຳນີ້ນະ. ອັນນີ້ກໍ ເພິ່ນວ່າມັນບໍ່ຕາຍຫັ້ນກໍຊິໄດ້ຢູ່ດອກ 4-5 ລ້ານ. ອັນນີ້ຫັ້ນຊິໄດ້ຫຍັງ ປີນີ້ໄດ້ເງິນລ້ານປາຍ. ພໍໄດ້ຊື້ນົມຊື້ຈູເນາະ ຊື້ເຂົ້າ ຊື້ປາແດກແປ້ງນົວນີ້ແຫຼະ. ອັນນັ້ນເຮືອນຄົນບໍ່ນະ? ຖຽງນາເຂົາເຈົ້າ. ສວນເຂົາເຈົ້າ ແລ້ວເຂົາເຈົ້າເຮັດ ສວນຢາງບໍ່? ບໍ່ ສວນມັນນີ້ແຫຼະ. ອໍ ສວນມັນເພິ່ນ ຄົນໃນບ້ານນີ້ເນາະ. ຄົນໃນບ້ານນີ້ແຫຼະເພິ່ນ. ຄົນໃນບ້ານໃຫຍ່ນີ້ນະ. ໂດຍ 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 ບ້ານຂຽນນີ້ ບ້ານຂຽນໃຫຍ່. ເຈົ້າ ເຈົ້າ. ບ້ານອາຍາປິດຕາເພິ່ນນັ້ນແຫຼະ. ໃຫຍ່ ບ້ານໃຫຍ່ເນາະ ຄືວ່າຫັ້ນແຫຼະ. ໂດຍ. ຊິໄດ້ພີ່ນ້ອງເອີຍ ຊີວິດຂອງເຮົາເລືອກເກີດບໍ່ໄດ້ ຄືວ່າຫັ້ນແຫຼະ. ນີ້ແຫຼະພີ່ນ້ອງເອີຍ ໂອເຄ ຄລິບນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ຊິຂໍຈົບຄລິບໄປກ່ອນເດີ.